ທ່ານຜູ້ຊົມ ຕອນນີ້ພາທ່ານຜູ້ຊົມມາທ່ຽວແຫຼ່ງທ່ອງທ່ຽວທຳມະຊາດຂອງແຂວງໄຊສົມບູນເນາະ ງາມໆ ຜາໜຶ່ງ ແລະ ບັນຍາກາດແຄມນ້ຳ. ກໍຈຸດທ່ອງທ່ຽວວັງນ້ຳຂຽວເນາະ. ໂອ້ ໄດ້ແລ້ວ ອອກມາ. ແຫຼ່ງທ່ອງທ່ຽວເນາະ ເມືອງໄຊສົມບູນເນາະ ກໍຊິເປັນບ່ອນຈຸດນັ່ງຫຼິ້ນພັກຜ່ອນ. ປີ້ງໜໍ່ລຳເນາະ ປີ້ງຫອມເລີຍ ປີ້ງໜໍ່ລຳ. ແມ່ຄ້າເນາະ ອັນນີ້ເອີ້ນເມືອງຫຍັງເນາະ? ຕົວນີ້ເມືອງຫຍັງ? ເຮົາຢູ່ນີ້ນະ ເມືອງອະນຸວົງ ເມືອງອະນຸວົງຫວາ? ໂດຍ ໂອ້ ອັນນີ້ແມ່ນເມືອງອະນຸວົງ ແຕ່ອັນນີ້ແມ່ນບ້ານບົວຊ້າງ ບ້ານບົວຊ້າງ ແມ່ນ ເມືອງອະນຸວົງເນາະ. ຕົວເທດສະບານຫັ້ນເມືອງຫຍັງ? ເທດສະບານ ເມືອງກັນ ແຕ່ວ່າແຍກເປັນບ້ານ ບ້ານນີ້ລະ ເອີ ຢູ່ເທດສະບານຫັ້ນກັບເມືອງອະນຸວົງຄືກັນ. ແມ່ນແລ້ວ ແຕ່ວ່າແຍກຟາກອັນຕິດຂົວຫັ້ນມາ ແລ້ວແມ່ນເຂົາຊິເອີ້ນວ່າອັນບົວຊ້າງ ລະໄປທາງພຸ້ນ ບ້ານບົວຊ້າງ ອໍ ບ້ານບົວຊ້າງ ເມືອງອະນຸວົງ. ເຈົ້າ ເຈົ້າ ຂອບໃຈ. ອຸ່ນໃຫ້ເດີໄຂ່ນະ. ເຈົ້າ ເຈົ້າ ເຈົ້າ. ອຸ່ນໄຂ່ໃຫ້ແດ່ ເຮັດໃຫ້ມັນຮ້ອນແດ່ເດີ. ເຈົ້າ ເຈົ້າ ຂອບໃຈເດີ. ນີ້ກິນແລ້ວເດີ ມາເບິ່ງ ໜ່ວຍເທົ່າໃດໄຂ່ລູກນະ? ໜ່ວຍ 7000 ໜ່ວຍ 7000 ສັ່ງໄປລະ. ເອີ ສັ່ງ 11 ແລ້ວ. ຮະ? ເພິ່ນສັ່ງ 11 ແລ້ວ. ສັ່ງ 11 ໜ່ວຍເທົ່າໃດກໍລືມລະ. ໜ່ວຍ 7000 ໜ່ວຍ 7000 ແຕ່ 11 ເນາະ. ໜ້າຈະ 20 ບໍ່ຄ່ອຍກັນເນາະ. ເອົາ 20 ໜ່ວຍເອົາ. ເອີ ໄຂ່ນີ້ ເລືອກມີສາມໜ່ວຍຫວາ? ບໍ່ 20 ເອົາ 20 ໜ່ວຍເລີຍເນາະ. ບໍ່ ເປັນ 30 ແມ່ນບໍ່? ເອົາ 30 ໜ່ວຍ ຄົນເຮົາ ຕິດໜໍ່ໄດ້ບໍ່? ຮະ? ບໍ່ຕິດໜໍ່ນີ້ ບໍ່ສັ່ງໜໍ່ນີ້. ສັ່ງໜໍ່ ນີ້ແນ່ ສັ່ງເອງດູ ຍັງຊິມາຖາມອີກ ງົງໆນີ້ເດ້. ງົງແລ້ວເນາະ. ລູກເທົ່າໃດຢູ່ພີ້ນະ? ນີ້ເຂົາຂາຍ 20000. ເອີ ສ່ຳກັບອັນຊຽງຂວາງ ຂ້ອຍໄປຊື້ຊຽງຂວາງກໍ 20000 ບາງຮ້ານ 17. ຊື້ສັ່ງເພື່ອມີຫຼາຍ ອັນນີ້ເຈົ້າ ບອກນ້ອຍໆ. ເປືອກມາຫຼາຍເນາະ. ແລ້ວກິນເພື່ອມີຄັກຢູ່ ຊິໄດ້ກິນແຊບ ແກງນີ້. ຮະ? ແກງຫວາ? ເອີ ແກງ. ຫຼາຍບໍ່ຢູ່ພີ້? ໜໍ່ນີ້ຫຼາຍບໍ່ຢູ່ບ້ານ? ຫຼາຍ. ຊຽງຂວາງເອົານີ້ໄປນະ. ເວົ້າໄວໆເລີຍເນາະ ແມ່ຄ້າ. ໄລ່ລາງວັນໄປຕຸ້ຍ. ຕອນນີ້ອອກຈາກຖ້ຳແລ້ວເນາະ ໄປຕໍ່ທີ່ສວນສາທາລະນະ ຮູບປັ້ນຂອງເຈົ້າອະນຸວົງເນາະ. ໄປ ມາທ່ຽວສວນສາທາລະນະກັນເນາະ ຕອນນີ້. ນີ້ກໍຊິແມ່ນສວນສາທາລະນະຂອງເຈົ້າອະນຸວົງ ແຂວງໄຊສົມບູນເນາະ. ນີ້ ນີ້ກໍຊິເປັນຮູບປັນລັກສະນະຂອງຊົນເຜົ່າລາວເຮົາ ມັນເປັນເຮັດແບບຊົນເຜົ່ານຳ ຕຳເຂົ້າເນາະ ປັດເຂົ້າເນາະ ຄົນສະໄໝແຕ່ກ່ອນ ນີ້ເຄື່ອງເສຍເຄື່ອງ ນີ້ເຜົ່າກຶມມຸ ນັ້ນເຜົ່າໄຕ ນີ້ເຜົ່າອີມຽນ. ນີ້ຊົນເຜົ່າລາວ ເປົ່າແຄນ ເຊິ່ງຜູ້ຍິງກໍຊິແມ່ນເປົ່າຜົມປ່ຽນແພເນາະ. ນີ້ແມ່ນເຜົ່າມົ້ງ ຜູ້ຍິງຖືຄຸຍ ຜູ້ຊາຍເປົ່າແຄນຄືກັນເນາະ. ນີ້ຊິແມ່ນເຜົ່າກຶມມຸ ຜູ້ຊາຍຖືພ້າ ຜູ້ຍິງຖື ອັນນີ້ແມ່ນຖືໝູ ຖືສາເນາະ. ນີ້ກໍຊິແມ່ນຮູບປັ້ນຂອງເຈົ້າອະນຸວົງເນາະ ຢູ່ໜ້າຜານີ້ເລີຍ. ນີ້ບັນຍາກາດ ຟ້າຝົນກໍເລີ່ມຕົກມາແລ້ວເນາະ ຊິໄດ້ເດີນທາງຕໍ່.